ພໍໄດ້ ປາ ນີ້ພີ່ນ້ອງ ຖືວ່າໝານແລ້ວ ໝານແລ້ວ. ຖືວ່າໄດ້ຫຼາຍພໍສົມຄວນຢູ່ພີ່ນ້ອງເນາະ. ເຮົາໄປຫາກະບໍ່ໄດ້ໄປໄກພີ່ນ້ອງເນາະ ໄປຕິດກັບບ້ານພີ່ນ້ອງ ແຕ່ວ່າຫ້ວຍມັນໂຄ້ງພີ່ນ້ອງເນາະ ກໍເລີຍໄປດົນ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນເລິງ ພາມາກອງພີ່ນ້ອງເນາະ. ບ່າວບຸນເລິງຊິມາອັບເດດວິຖີຊີວິດການຫາກິນໃນເຂດຊົນນະບົດພີ່ນ້ອງເນາະ. ເຮົາຊິຫາຍິງປາພີ່ນ້ອງແຖວຫ້ວຍ ເຊິ່ງຕອນນີ້ເຮົາກໍມາກັນສາມຄົນກັບຂ້າພະເຈົ້າພີ່ນ້ອງ ຄືບ່າວທອງໄມ້ ແລ້ວກະບ່າວຮຽງນີ້ພີ່ນ້ອງ ໄປນຳກັນສາມຄົນເນາະພີ່ນ້ອງເນາະ. ໄປພີ່ນ້ອງ ໄປຕິດຕາມຮັບຊົມນຳກັນວ່າເຮົາຊິໄດ້ຫຼືບໍ່ພີ່ນ້ອງ ໄປ. ສຽງຕົກແກພີ່ນ້ອງເນາະ ເຂົ້າປ່າເຂົ້າດົງ. ໂອ້ ພີ່ນ້ອງ ແຖວນີ້ກໍຈະມີສານນີ້ພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ວິທີຫາກິນເນາະ ແບບບ້ານໆ ພີ່ນ້ອງເນາະ ໃນເຂດຊົນນະບົດກໍປະມານນີ້ແຫຼະພີ່ນ້ອງ ຫາກິນຕ້ອງເຂົ້າປ່າເຂົ້າດົງພີ່ນ້ອງເນາະ. ບໍ່ຄືຢູ່ໃນເມືອງພີ່ນ້ອງ ເຂົາກໍຈະມີການຂາຍເນາະ ຂາຍອາຫານການກິນນີ້ແຫຼະພີ່ນ້ອງ. ແຕ່ວ່າແຖວບ້ານນອກນີ້ກະຊິຍາກນີ້ພີ່ນ້ອງເນາະ ເຮົາຕ້ອງໄດ້ຫາ ຕ້ອງໄດ້ຊອກເລີຍພີ່ນ້ອງ. ເອົາພີ່ນ້ອງ ຕອນນີ້ກະມາຮອດຈຸດໝາຍປາຍທາງຂອງເຮົາພີ່ນ້ອງ ກະກຽມເພື່ອຈະມຸກນ້ຳພີ່ນ້ອງເນາະ ມຸກນ້ຳຫາຍິງປານີ້ແຫຼະພີ່ນ້ອງ. ກຳລັງລ້າງໜ້າກາກພີ່ນ້ອງເນາະ ຫາລົງນ້ຳພີ່ນ້ອງເອີຍ ຫາລົງນ້ຳເຢັນໆ ມື້ນີ້ ລ້າງໜ້າກາກນະພີ່ນ້ອງ ເພື່ອຈະມຸກນ້ຳພີ່ນ້ອງ ໃຫ້ມັນແຈ້ງດີ. ບ່າວບຸນເລິງກໍບໍ່ໄດ້ລົງນ້ຳພີ່ນ້ອງເອີຍເນາະ ເຮົາກໍຈະຖືເກີບແລ້ວກໍຖົງນີ້ພີ່ນ້ອງ ເພື່ອມັນໝານເນາະ ເພື່ອໝານແລ້ວກໍຊິໃສ່ໃນຖົງຂອງເຮົາເລີຍພີ່ນ້ອງ. ອີກຢ່າງເຮົາກໍບໍ່ມີທະນູໃນພີ່ນ້ອງ. ໂອ້ ພີ່ນ້ອງ ບ່າວທອງໄມ້ຍິງແລ້ວ ປາຕົວນ້ອຍ ໄດ້ແຕ່ປາຕົວນ້ອຍພີ່ນ້ອງ ຕົວນ້ອຍກໍເອົາເນາະ ເອົາຕົວນ້ອຍກ່ອນ. ນີ້ພີ່ນ້ອງ ປາທຳມະຊາດພີ່ນ້ອງເອີຍ. ຕອນນີ້ພີ່ນ້ອງເນາະ ບ່າວຮຽງກັບບ່າວທອງໄມ້ກໍກຳລັງດຳນ້ຳມາພີ້ພີ່ນ້ອງ ບໍ່ຮູ້ວ່າເຂົາຊິໄດ້ຫຼາຍສ່ຳໃດພີ່ນ້ອງເນາະ. ເຮົາກໍປະກັນແຕ່ພຸ້ນແຫຼະພີ່ນ້ອງເນາະ ເພາະວ່າແຄມນ້ຳນີ້ມັນກໍຈະຍາກພີ່ນ້ອງເນາະ ເຮົາກໍເລີຍລັດໜ້າເຂົາອີກ ບໍ່ຮູ້ວ່າຊິໄດ້ຫຍັງເນາະ. ກໍປະມານນີ້ແຫຼະເນາະ. ໂອ້ ພໍໄດ້ຢູ່ ປາ ນີ້ພີ່ນ້ອງ ຖືວ່າໝານແລ້ວ ໝານແລ້ວ. ຍຳໂຕະ ເຈາະທ້ອງ ສອງຄົນພີ່ນ້ອງ ໄດ້ຊ່ຳນີ້ພີ່ນ້ອງເອີຍ ຖືວ່າໝານນະພີ່ນ້ອງ ໄດ້ໂອເຄແລ້ວພີ່ນ້ອງ. ນີ້ ປະກັນປະມານ 20-30 ແມັດນີ້ແຫຼະພີ່ນ້ອງເນາະ ເພາະວ່າເຮົາເຂົ້າໄກບໍ່ໄດ້ພີ່ນ້ອງເອີຍ ເລີຍປະກັນ ເຮົາກໍລັດໜ້າເຂົ້າອີກ. ປາກໍມີແຕ່ໂຕໃຫຍ່ໆ ພີ່ນ້ອງເອີຍເນາະ. ສ່ວນຫຼາຍແຖວນີ້ມີກໍຈະແມ່ນປາໄລໄກ່ແດ່ ແລ້ວກໍປາປົກເນາະ. ເຂົ້າໄປພຸ້ນແລ້ວພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສາເຫດທີ່ຂ້ອຍໄປລັດນາພີ່ນ້ອງ ກໍຄືມັນຍາກພີ່ນ້ອງ ທາງແຄມຫ້ວຍນີ້ມັນກໍບໍ່ແປນພີ່ນ້ອງເນາະ ວ່າຊິໄປກໍຍາກ ກໍເລີຍລັດນາອີກ. ໄດ້ອີກແລ້ວ ໄດ້ອີກແລ້ວ ຜູ້ລະໂຕ. ມັນຈະວ່າຂະຫຍັນມັນ. ໂອ້ ໄດ້ອີກພີ່ນ້ອງ ຜູ້ລະໂຕ. ກວ່າເດີ ນີ້ ບ່າວຮຽງໄດ້ໃຫຍ່ກວ່າບ່າວທອງໃໝ່ພີ່ນ້ອງເອີຍ. ໂອ້ ແຖວນີ້ ແຖວແຄມນີ້ກໍຈະມີຜັກກູດພີ່ນ້ອງເນາະ ແລ້ວກໍໄມ້ໄລ່ພີ່ນ້ອງ ໄມ້ບຸງນີ້ແຫຼະ. ເບິ່ງເອົາພີ່ນ້ອງ ເສັ້ນທາງພີ່ນ້ອງ ໂອ້ ໂຄດຍາກ ໂຄດລຳບາກເລີຍ. ນີ້ພີ່ນ້ອງ ຕ້ອງໄດ້ຂຶ້ນເຂົ້າປ່າ ເພື່ອຈະຊອກຫາອາຫານການກິນນີ້ແຫຼະເນາະ. ເອົາກະປູອີກ. ໄດ້ແລ້ວ ປຸດໆ ເຫັນປາແລ້ວພີ່ນ້ອງ. ໄດ້ ປາແລ້ວ ໄດ້ ໄດ້. ມັນປາແລ້ວພີ່ນ້ອງ. ມາ ມາເນາະ. ປາຄໍ່ ຈະໄດ້ຊິ ປາຄໍ່ໂຕໃຫຍ່ເລີຍພີ່ນ້ອງ. ຮຽບຮ້ອຍ. ໂອ້ ເອົາເດີ ເອົາ ຂຶ້ນນະພີ່ນ້ອງເນາະ. ບ່າວບຸນເລິງກໍຊິລົງນ້ຳຕາມຫຼັງເລີຍພີ່ນ້ອງ ເພາະວ່ານ້ຳມັນຕື້ນ. ຕອນນີ້ກຳລັງໃສ່ສົ້ງ ກຳລັງໃສ່ເສື້ອພີ່ນ້ອງເນາະ ເພາະວ່າເຮົາກໍຈະກັບບ້ານແລ້ວພີ່ນ້ອງ. ນີ້ ເຮົາກໍຈະແບ່ງກັນຢູ່ບ້ານເນາະພີ່ນ້ອງເນາະ ເພາະວ່າມັນງ່າຍພີ່ນ້ອງເອີຍ. ຄັນວ່າຢູ່ນີ້ກໍມັນຊິຍາກເນາະ ກໍເລີຍຊິແບ່ງກັນຢູ່ບ້ານອີກ. ຕອນນີ້ກໍຊິຍ່າງກັບບ້ານອີກພີ່ນ້ອງເນາະ ເສັ້ນທາງກໍດີຢູ່ພີ່ນ້ອງ. ນີ້ພີ່ນ້ອງ ວ່າຈະຂຶ້ນແບ່ງຢູ່ເຮືອນຂອງບ່າວທອງໃໝ່ພີ່ນ້ອງເນາະ. ບາງຄົນກະຍັງອາບນ້ຳຢູ່ພີ່ນ້ອງ ສູບນ້ຳເຫັນ. ຖືວ່າໄດ້ຫຼາຍພໍສົມຄວນຢູ່ພີ່ນ້ອງເອີຍເນາະ. ເຮົາໄປຫາກະບໍ່ໄດ້ໄປໄກພີ່ນ້ອງເນາະ ໄປຕິດກັບບ້ານພີ່ນ້ອງ ແຕ່ວ່າຫ້ວຍມັນໂຄ້ງພີ່ນ້ອງເນາະ ກໍເລີຍໄປດົນ. ກະປູ ກະປູ. ປາຫຍັງເອີຍ ປາ ແລ້ວພີ່ນ້ອງເນາະ ເຮົາກໍແບ່ງກັນເຮັດເປັນສາມພູດພີ່ນ້ອງ ເພາະວ່າເຮົາມາກັນສາມຄົນພີ່ນ້ອງເອີຍເນາະ. ແປະຕະກິດນຳມາຖ່າຍ ເຮົາຊິບໍ່ຜ່າອີກພີ່ນ້ອງເນາະ ຊິບໍ່ຜ່າເຄິ່ງອີກພີ່ນ້ອງ ເພາະວ່າໃຜໄດ້ກະໄດ້ນະພີ່ນ້ອງເນາະ.